ທ່ຽວຊົມປະຕູໄຊ ຫຼືວ່າອະນຸສາວະລີທີ່ເຮົາເອີ້ນກັນແຕ່ສະໄໝກ່ອນ ແລ້ວດຽວນີ້ເປັນປະຕູໄຊ ກໍແມ່ນວ່າມີນັກທ່ອງທ່ຽວມາຫຼາຍໃນໄລຍະນີ້ ແລະ ຂ້ານ້ອຍກໍຖືວ່າໂອກາດດີໄດ້ມາທ່ຽວໃນສວນ ຫຼືວ່າອະນຸສາວະລີແຫ່ງນີ້ ແລະ ບັນຍາກາດໃນບໍລິເວນອ້ອມແອ້ມອະນຸສາວະລີນີ້ ຂ້ານ້ອຍຈະພາທ່ານຜູ້ຊົມໄປທ່ຽວຊົມ ແລະ ນອກຈາກນັ້ນຍັງຂຶ້ນໄປເທິງພຸ້ນ ແລະ ຈະຖ່າຍເອົາພາບທິວທັດອັນສວຍງາມມາໃຫ້ທ່ານຜູ້ຊົມໄດ້ຮັບຊົມກັນ. ສະນັ້ນກໍຖືວ່າເປັນໂຊກດີທີ່ວ່າໄດ້ກັບຄືນມາຢ້ຽມຢາມບ້ານ ນັບວ່າ 20-30 ປີໄດ້ມາເທື່ອນີ້ເປັນເທື່ອທຳອິດ ກໍດີໃຈພູມໃຈທີ່ວ່າໄດ້ມາບ້ານເກີດຂອງເຮົາ ເອີ້ນວ່າມາຕຸພູມຂອງພວກເຮົາ. ຂໍເຊີນທ່ານໄປຕິດຕາມຮັບຊົມພາບຕ່າງໆ ທີ່ຂ້ານ້ອຍຈະມາເອົາເກັບກຳອອກມາໄດ້ ມາໃຫ້ທ່ານໄດ້ຮັບຊົມກັນໃນບໍລິເວນອ້ອມແອ້ມປະຕູໄຊນີ້ເນາະ. ຂໍເຊີນເນາະ. ເຮົາຊິຂຶ້ນໄປສູ່ຍອດທາງເທິງຂອງອະນຸສາວະລີ ພາທ່ານຜູ້ຊົມໄປເບິ່ງວິວຂອງເມືອງວຽງຈັນເນາະ. ເມື່ອຂຶ້ນມາເຖິງແຕ່ລະຊັ້ນນີ້ກໍມີຮ້ານຂາຍເຄື່ອງເນາະ ຈະມີເຄື່ອງຫຼາຍອັນຫຼາຍແນວທີ່ວ່າໂຊ. ໂອ້ ງາມດີເນາະ. ເທິງນີ້ກໍຂາຍເຄື່ອງຫຼາຍອັນຫຼາຍແນວເນາະ ເປັນວັດຖຸເຄື່ອງເກົ່າເຄື່ອງແກ່ໂບລານຫຼາຍອັນຫຼາຍແນວ. ອາກາດດີເນາະ ທີ່ວ່າໄດ້ມີພາບຫຼາຍອັນຫຼາຍແນວ ທີ່ວ່າເພິ່ນໄດ້ນຳມາຈຳໜ່າຍ. ອັນນີ້ຄືຊິແມ່ນນາລີຝົນ. ແຕ່ວ່າຕົ້ນໄມ້ເປັນໝາກ ຂາຍໂຕຈັ່ງໃດ? ໂຕໜຶ່ງ 40 ພັນ ໂຕໜຶ່ງ 40 ພັນ ທ່ານ. ເອົາມາລ້ຽງເດີ ໃຫ້ເຮັງໆເດີ ເດີ ມັນກໍມີຜົນ. ພໍດີເພິ່ນເອີ້ນວ່ານາລີຝົນ ໂຕເທົ່າໃດ? 40 ພັນ. ໂຕນີ້ເປັນໂຕເມຍ ຜູ້ຍິງແມ່ນບໍ່? ຜູ້ຍິງໝົດ. ເດ້ ມັດໃສ່ກັນເດ້ ມັດໃສ່ກັນ. ໂອ້ ໂຕນີ້ເປັນໂຕຜູ້ຍິງ ໂຕຜູ້ຊາຍເນາະ. ອັນນີ້ຮູບນາລີຝົນ. ເພິ່ນເອົາມາແຕ່ໃສ? ເອົາມາຂາຍ. ໂອ້ ບໍ່ຮູ້ຈັກເນາະ. ເພາະວ່າຂ້ອຍເຫັນເພິ່ນບາງຄົນວ່າມາແຕ່ພູເບ້ຍ ພູເຂົາຄວາຍວ່າ. ບາງທີເຂົາເຈົ້າກໍເວົ້າວ່າມັນເປັນຄືກັນກັບອັນ ກໍໝາກບວບນີ້ນະ. ຄືຄ້າຍໆກັບໝາກບວບ ເຮົາກໍບໍ່ເຫັນເນາະ. ເບ້ຍລາວ. ແຂ້ວໝູຕຳ ສົມ 2500. Když tak můžeme jenom asi se nechcete zastavit, že si dáme třeba srazku toho auta. ໃນທີ່ນີ້ກໍມີນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດເພິ່ນມາທ່ຽວຊົມ. Za 20 minut do auta. ເປັນເຄື່ອງຄ້ຳຂອງຄູນ ອັນນີ້ຄົງຊິເປັນແຂ້ວ ແຂ້ວເສືອ. ໂອ້ ຫາຊົມໄດ້ຍາກ ແຂ້ວເສືອ. ຮ້ານຂາຍເຄື່ອງເກົ່າເນາະ. ແມ່ນໆ ແມ່ນລະ ອັນນີ້ກໍແມ່ນ ເຈົ້າ. ອັນນີ້ດັ່ງໄດ້ເວົ້າໄປແລ້ວເນາະ ອັນນີ້ເປັນນາລີຝົນ ທ່ານຜູ້ຊົມ. ອັນນີ້ເປັນຮູບຜູ້ຍິງຜູ້ຊາຍ ເພິ່ນຂາຍເປັນຄູ່ ກະຂອງທີ່ວ່າຫາມາໄດ້ຍາກເນາະ. ແລະ ອັນນີ້ກໍແມ່ນແຂ້ວໝູຕັນ. ອັນນີ້ຄືແຂ້ວໝູຕັນ. ທ່ານຜູ້ຊົມກໍຮູ້ວ່າມັນ ຄຸນລະປະໂຫຍດຈັ່ງໃດ ດີແນວໃດ. ຫາໄດ້ຍາກເຊັ່ນກັນ ຂອງເກົ່າຂອງແກ່ ບໍ່ແມ່ນຊິຫາມາໄດ້ງ່າຍໆເນາະ. ມັນຫາຍາກແລ້ວດຽວນີ້. ອັນນີ້ເພິ່ນກໍວ່າແຂ້ວເສືອ ໂຕນີ້ແຂ້ວເສືອ ແຂ້ວເສືອງາມດີ. ໂຕນີ້ຄືຊິແມ່ນງາຊ້າງເນາະນີ້ເນາະ ຊິແມ່ນງາຊ້າງນ້ອຍເນາະ ໜ້າເນາະ. ຄືບໍ່ຍາວເປັນຊັ້ນນະ. ພະຂວັນພະເງິນຫຼາຍສິ່ງຫຼາຍແນວ ຄືວ່າເອົາມາໃຫ້ນັກທ່ອງທ່ຽວທີ່ມາທ່ຽວຊົມອະນຸສາວະລີ ກໍຈະໄດ້ເຫັນພາບເກົ່າແກ່ຫຼາຍແນວ. ກໍບໍ່ມີແຕ່ຮ້ານດຽວ ກໍມີຫຼາຍຮ້ານເນາະ. ເຮົາຈະໄປເລາະຊົມເບິ່ງຫຼາຍໆຮ້ານເນາະ ຊິຄືກັນບໍ່ເນາະ. ພໍດີນະ ເຫັນຮູບ ທີ່ນີ້ກໍມີເກົ່າແກ່ຫຼາຍຢ່າງ. ອັນນີ້ກໍຄືຊິແມ່ນເຂົາໄກ່ເນາະ ແມ່ນບໍ່? ອັນນີ້ຊິແມ່ນເຂົາໄກ່ ເປັນພາບໃຫຍ່. ອັນນີ້ແມ່ນເຂົາໄກ່ ອັນນີ້ກໍແມ່ນເຂົາໄກ່. ເຂົາໄກ່ນີ້ກໍຖືວ່າເປັນເຄື່ອງຄ້ຳຂອງຄູນເຊັ່ນກັນ ທີ່ວ່າຫາຊົມໄດ້ຍາກ ແລ້ວກໍລາຄາກໍແພງ. ນອກຈາກນີ້ກໍມີພະພຸດທະຮູບຫຼາຍອັນຫຼາຍແນວ ທີ່ວ່າເພິ່ນໄດ້ນຳມາຂາຍຈຳໜ່າຍ. ເຫັນຮູບນີ້ຢູ່ບໍ່? ກໍໃຫ້ຜູ້ຍິງທຽບໃຫ້. ກໍຊິພາທ່ານຜູ້ຊົມເລາະຊົມໄປເນາະ ຖ້າວ່າມີຫຍັງຖືກໃຈກໍຊິໄດ້ຊື້ເອົາໄປໄວ້ເປັນທີ່ລະລຶກ. ຮ້ານກໍມີຂອງຂາຍຫຼາຍອັນຫຼາຍແນວ ພະພຸດທະຮູບ ຫຼືວ່າເຄື່ອງໂລຫະຕ່າງໆ ເປັນຕົ້ນເງິນກີບເກົ່າກໍມີ. ອັນນີ້ກໍເປັນປະເພດເງິນກີບເກົ່າ ກໍຫາຊົມໄດ້ຍາກ. ອັນນີ້ກໍເປັນເຄື່ອງອີກ ສຳລັບຊື້ໄປປະດັບປະດາເຮືອນຊານບ້ານຊ່ອງ ນັກທ່ອງທ່ຽວເຂົ້າມາທ່ຽວໃນແຫ່ງນີ້. ນອກຈາກນັ້ນກໍມີເສື້ອຜ້າແພໄໝຫຼາຍອັນຫຼາຍແນວ. ອັນນີ້ແມ່ນງາຊ້າງບໍ່ ຫຼືວ່າຈັ່ງໃດ? ເອົາມາຝາກຂາຍຄ່ະ. ເນາະ ເອົາມາຝາກຂາຍ. ຖ້າແມ່ນງາຊ້າງກໍຊິແມ່ນງາຊ້າງນ້ອຍເນາະ. ຂາຍເຄື່ອງນີ້ກໍໄດ້ຂາຍດີບໍ່? ບໍ່ປານໃດ ຂາຍດົນລະ ສົມຄວນເນາະ. ເຄື່ອງແບບທີ່ລະລຶກຂອງອັນນັ້ນ. ແລ້ວຮ້ານນີ້ກໍມີນາລີຜົນຄືກັນເດ້ ຄືວ່າເກືອບເຫັນໝົດທຸກຮ້ານ. ບໍ່ແມ່ນອັນນ່າ ເອົາມາແຕ່ໄທເລີຍ ບໍ່ຮູ້ ນ້ອງກໍບໍ່ຮູ້. ຂາຍຄູ່ຈັ່ງໃດນີ້? 50 ພັນ. ນີ້ນາມີຜົນ ເປັນໝາກໄມ້ ເປັນຜູ້ຍິງ ຄັນຊິເວົ້າເນາະ ແປກວ່າ. ບໍ່ມີກິ່ນ. ຮ້ານນີ້ກໍເຊັ່ນກັນ ກໍມີເຄື່ອງອີກຫຼາຍອັນຫຼາຍແນວເນາະ. ອັນນີ້ເງິນກີບຫົວໜາມ ທີ່ວ່າເພິ່ນເອົາມາຈຳໜ່າຍ. ມັນແມ່ນເງິນແທ້ບໍ່? ເງິນແທ້ຄືຊິແພງເນາະ. ເງິນກີບຫົວໜາມນີ້ເຮົາສາມາດເອົາໄປຕີເປັນເງິນເປັນຄຳໄດ້ເລີຍ. ເງິນເກົ່າແຕ່ກ່ອນກີ້ເນາະ. ນອກຈາກນັ້ນກໍມີເງິນຫຼາຍອັນຫຼາຍແນວ ເງິນເກົ່າ ເງິນສະໄໝແຕ່ກີ້ກໍມີເດ້ນີ້. ເງິນໃບຮ້ອຍ ໃບເຮືອຊ່ວງ ເງິນສະໄໝແຕ່ກ່ອນ ເງິນກີບເກົ່າ ແລ້ວກໍເງິນໃບພັນເຮືອຊ່ວງ ມີເງິນຫຼາຍສະໄໝມາໃຫ້ເຮົາໄດ້ຊົມກັນ. ອັນນີ້ກໍເປັນເງິນກີບສະໄໝເກົ່າຄືກັນ. ເງິນກີບເງິນຮາງ ສາມາດໄປເຮັດແຊວ ເຮັດຫຼາຍອັນຫຼາຍແນວ.